ສະບາຍດີ, ມື້ນີ້ລົດຈະມາແນະນຳເນາະ ກ່ຽວກັບທ່ານໃດທີ່ວ່າມີບັນຫາກ່ຽວກັບໂລກຕິດຕໍ່ທາງເພດສຳພັນເນາະ, ບໍ່ວ່າຈະເປັນກ່ຽວກັບໜອງໃນເນາະ. ໜອງໃນນີ້ ຖ້າວ່າຜູ້ໃດເປັນກ່ຽວກັບໜອງໃນແທ້ເນາະ ຮັກສາແນວໃດມັນກໍດີຢູ່ແລ້ວ, ແຕ່ວ່າຖ້າວ່າເປັນກ່ຽວກັບໜອງໃນທຽມ, ເປັນກ່ຽວກັບຫອນໄກ່ ຫຼືວ່າເປັນກ່ຽວກັບຫູດຫອນໄກ່ເນາະ ຫຼືວ່າເປັນກ່ຽວກັບໂລກຊີຟີລິດ ແມ່ນມາເອົາໂຕ PP Happy One ໂຕນີ້ໄປກິນເນາະ ມັນຈຶ່ງຈະເຮັດໃຫ້ເຈົ້າດີໄດ້ເນາະ. ເຊິ່ງວ່າອາການແຕ່ລະຄົນມັນກໍຈະແຕກຕ່າງກັນໄປເນາະ, ຈະມີອາການແສບ ອາການຄັນ, ບາງຄົນກໍມີແຕ່ຕຸ່ມອອກມາຊື່ໆເນາະ ສຳລັບຜູ້ຊາຍ. ແຕ່ວ່າສຳລັບຜູ້ຍິງເນາະ ຈະມີອາການເຈັບທ້ອງນ້ອຍເນາະ, ເຈັບຕັ້ງແຕ່ບ່າໄຫຼ່ຈ່ອງໄປຫາແອວ ແລ້ວກະຕົ້ນຂາ. ບາງຄົນກະເຈັບຕັ້ງແຕ່ທ້ອງເນາະ ແລ້ວກະລົງຂາວ, ລົງຂາວເປັນກ້ອນ ຫຼືວ່າລົງຂາວແລ້ວມີກິ່ນ, ລົງຂາວແລ້ວມີເລືອດປົນອອກມານຳ ຫຼືວ່າລົງຂາວຈົນອອກຂຽວເນາະ. ອັນນີ້ແມ່ນຄົນທີ່ເປັນກ່ຽວກັບໂລກຕິດຕໍ່ທາງເພດສຳພັນເນາະ. ຖ້າວ່າທ່ານໃດທີ່ວ່າມີບັນຫາກ່ຽວກັບສຸຂະພາບເນາະ ແນະນຳເລີຍເນາະ ໂຕສະໝຸນໄພ PP Happy One ຂອງເຮົາໂຕນີ້ ທີ່ວ່າຈະຊ່ວຍໃນການຮັກສາເນາະ ເພາະວ່າມັນຈະເປັນສະໝຸນໄພໃນການຮັກສາເນາະ ຟື້ນຟູເນາະ ລະດັບເຊວຢູ່ໃນຮ່າງກາຍຂອງເຮົາ ໃຫ້ກັບບ່ອນທີ່ມັນບໍ່ເຮັດວຽກ ໃຫ້ກັບມາເຮັດວຽກອີກເທື່ອໜຶ່ງ ຫຼືວ່າໃຫ້ມັນກັບມາດີອີກເທື່ອໜຶ່ງເນາະ. ທັງໂຕ PP Happy One ຂອງເຮົາຈະເປັນແບບນີ້ເນາະ, ກ່ອງໜຶ່ງຈະມີຢູ່ 30 ເມັດເນາະ, ສຳລັບລາຄາຈະແມ່ນ 2,000 ບາດເນາະ, ໄລ່ຕາມເຣດເງິນຂອງແຕ່ລະມື້ເນາະ ຕາມອັດຕາແລກປ່ຽນເນາະ. ກ່ອງໜຶ່ງຈະມີຢູ່ 30 ເມັດ. ສຳລັບທ່ານໃດທີ່ວ່າເປັນເນາະ ຢາກຮັກສາເລື່ອງວິທີການກິນ ແລ້ວກະຄະລຳອາຫານ ແມ່ນທາງເຮົາຈະເປັນຄົນແນະນຳໃຫ້ເລີຍເນາະ, ເພາະວ່າປຶກສານຳເຮົາໂດຍກົງເລີຍ ກ່ຽວກັບຄົນທີ່ເປັນກ່ຽວກັບອາການທີ່ເວົ້າມາເນາະ. ຢູ່ໃນເບື້ອງຕົ້ນສາມາດປຶກສາ ແລ້ວກະສອບຖາມນຳເຮົາໄດ້ເລີຍເນາະ, ບໍ່ວ່າຈະເປັນທາງອິນບັອກ ຫຼືວ່າໂທຫາເຮົາເລີຍ ເບີ 594-121 ເນາະ. ສຳລັບຢູ່ໃນນະຄອນຫຼວງ ຢູ່ໃນເຂດຕົວເມືອງ ແມ່ນເຮົາສາມາດສົ່ງໃຫ້ໄດ້ເລີຍເນາະ. ຖ້າວ່າຢູ່ຕ່າງແຂວງ ກໍສາມາດໂອນເງິນມາຫາເຮົາ ແລ້ວກໍຝາກເຄື່ອງໃຫ້ໄດ້ເນາະ. ສຳລັບທ່ານໃດທີ່ວ່າຢູ່ໃນຕ່າງແຂວງແລ້ວມີບໍລິສັດກຽງໄກ ອັນນີ້ເຮົາກໍສາມາດຝາກແລ້ວເກັບເງິນປາຍທາງໄດ້ເລີຍເນາະ. ຖ້າວ່າເຈົ້າເປັນເນາະ ຮັກສາບ່ອນໃດກໍບໍ່ດີ ຮັກສາມາຫຼາຍແລ້ວ ກິນໄປກໍດີຢູ່ ແຕ່ວ່າມັນກໍກັບມາເປັນອີກ ອັນນີ້ແມ່ນແນະນຳເລີຍເນາະ ເພາະວ່າໂຕນີ້ຈະເປັນໂຕທີ່ວ່າປັບໃຫ້ຮ່າງກາຍຂອງເຮົາກັບມາເຮັດວຽກອີກເທື່ອໜຶ່ງ ແລ້ວກໍສາມາດດີໄດ້ເປັນປົກກະຕິເນາະ. ເພາະວ່າເຮົາມີປະສົບການໃນການດູແລ ແລ້ວກໍຮັກສາຄົນທີ່ເປັນອາການແບບນີ້ມາຫຼາຍເນາະ, ຄົນທີ່ເປັນມາຮັກສານຳເຮົາກໍດີເນາະ. ເຊິ່ງວ່າແຕ່ລະຄົນນີ້ ມັນກໍຂຶ້ນກັບເຊື້ອລາແຕ່ລະທ່ານເນາະ ທີ່ວ່າເປັນໜ້ອຍ ຫຼືວ່າເປັນຫຼາຍ. ບາງຄົນຫາກະເປັນ ກິນໄປມັນກະເຊົາໄວ, ແຕ່ວ່າຜູ້ໃດທີ່ວ່າເປັນມາຄ່ອນຂ້າງດົນ ກະໃຊ້ເວລາໃນການຮັກສາໜ້ອຍໜຶ່ງເນາະ. ເຊິ່ງວ່າການກິນ ແລ້ວກະການຄະລຳອາຫານ ສາມາດປຶກສານຳເຮົາເພີ່ມເຕີມໄດ້ເນາະ. ສອບຖາມມາທາງອິນບັອກຂອງເພຈ ຫຼືວ່າເບີໂທ 594-121 ເນາະ, ໂທໄດ້ ແລ້ວກະວັອດແອັບໄດ້ເລີຍເນາະ.